ທາງນີ້ວະ? ນີ້ລະວະ? ຖ່າຍຕິ ເດີ ມາເດີ ເບິ່ງອັນວິທີຕຶກກະດຸ້ງ ແປກທີ່ສຸດໃນປະເທດລາວ. ຄົນເຄີຍເຫັນ ເອົາຊິໄດ້ບໍ່? ບໍ່ປຽກຮອດຫຳພີ່ນ້ອງເອີຍ ຫຳກໍບໍ່ປຽກ ບໍ່ໄດ້ລົງນ້ຳ. ໄດ້ຂາກ້ອງມານຳ ມັນແຈ້ງຢູ່ຫວາ? ແຈ້ງຢູ່ຕິ? ເອົາ ລຸ້ນ ລຸ້ນນຳກັນ ຊິໝານບໍ່? ແຄ່ມີເຮືອລຳໜຶ່ງເນາະ ຖ່າຍເນາະ. ຖ່າຍທາງຂ້າງນີ້ນະ. ມີເຮືອລຳໜຶ່ງຖ່າຍ ໃກ້ໆ ຂາກ້ອງມັນສັ່ນ. ຖ່າຍພື້ນໄດ້ໄໝ? ຖ່າຍເອົາຕຶກພື້ນແດ່ ບາງເທື່ອຖ່າຍໄປແລ້ວໝານ. ຫຼາຍຄົນ. ປາຂາວ. ຕອນມັນໄດ້ຫຼາຍຫັ້ນບໍ່ຖ່າຍ ມາຕອນມັນບໍ່ຖືກຈັ່ງຄ່ອຍຖ່າຍ ບໍ່ມີເວລາຖ່າຍເດ້. ໂອ້ ບັດຖ່າຍພັດບໍ່ໄດ້ຊ້ຳບັດນີ້ນະ. ເອົ້າ ຕອນຖ່າຍພັດບໍ່ໝານ. ເອົ້າ ປານ້ອຍຫຼາຍກໍບໍ່ກິນ. ຊື້ເອົາລົງເນາະ. ຫຶ? ມັນຢູ່ເລິກວະ? ໂອ້ ພຸ້ນນະ ເຮີ້ຍ ປານະ ປາຢູ່ໃນປ່າພຸ້ນນະ. ປາອາຈານດວງ ບຶດໜຶ່ງກ່ອນ ໄປແກ່ກຸ້ງກ່ອນ ວ່າຈະໄປແກ່ກຸ້ງກ່ອນບຶດໜຶ່ງ. ຂີ່ຍ່າງພາເລີຍ. ຍ່າງນີ້ວະ? ເອີ. ຍ່າງກໍໄດ້. ເອົ້າ ໂອ້ ໂອ້ ປາຂະແຍງ. ລອງເມືອແຖວນີ້ມັນເນາະ. ນີ້ບ່ອນຢູ່ບົງບວກແຖວປາ ເດ້ ເດ້ ເຫັນບໍ່? ແຖວປາ. ເອີ. ມັນຫຼາຍຢູ່ແລ້ວແຖວນັ້ນ ມັນມີປາເດ້. ທ່ຽງກ່ອນໄດ້ພາຍຜູ້ດຽວນັ້ນແຫຼະ. ທ່ຽງນະ ມັນກໍນຸ່ມໆກ່ອນ. ແລ້ວມັນຫາກເມື່ອຍ. ທັງຍົກທັງພາຍເນາະ. ພາຍແລ້ວຕິດຢູ່ເມື່ອຍ. ເບິ່ງນຳກັນ ມາແນ່ຕິ ໃຫ້ເຈົ້າເບິ່ງນຳແນ່ຕິ. ໂອ້ ທ່ຽງກ່ອນ ມາລອງຢູ່ຫັ້ນຈັກໜ່ອຍ. ໂອ້ ຕົກໝົດ. ນ້າດວງ ຂ້າມໄປ ນ້າດວງ. ຂ້າມນີ້ນະ. ບໍ່ຄືສອງຄົນໄດ້ໃຈເດ້ເນາະ. ຫຶ? ວ່າສອງຄົນພາຍໄດ້ໃຈ ແຕ່ວ່າເຮົາມັນຫາກໄວ ໄວຢູ່ ອາໄສວ່າມັນຂ້າມມອງຂ້າມຫຍັງນະ. ມີມອງແດ່ ຄັນບໍ່ມີມອງສະບາຍ. ຄັນຟ້າລົມມານີ້ຜູ້ດຽວນີ້ບໍ່ໄຫວເລີຍ. ງັບຖືກພັນມອງໂລດ. ໂອ້ ເຕັ້ນອອກເບິດ. ດຽວປາ ດຽວປາບໍ່ໄດ້ກໍຖືວ່າປາມັນຈະແຕກໄປເບິດລະ. ຊ່ວງເຮົາກິນເຂົ້ານະ ກຳລັງມານະ. ໂອ້ ຕົກເບິດເຮີ້ຍ ປາຕົກເບິດ. ຕອນໄດ້ຫຼາຍບໍ່ຖ່າຍເວີຍ. ແຮງໆ ແຮງໆ. ພໍດີ ຊຸດນີ້ພໍດີ ລາວອະນາໄມແລ້ວ ແກະກຸ້ງກ້ອຍ ສຸດໄປເລີຍ. ໂອ້ ພຸ້ນນະ ລາວນະ ພຸ້ນ ເຮີ້ຍ ແຕກໄປພຸ້ນແລ້ວ. ໄດ້ຢູ່ ໄດ້ຢູ່. ສັ່ງແຕ່ປາກະແຍງ ກິນຄັກຢູ່ ຜູ້ກິນ ຜູ້ເອົາທີ່ຊິຕາຍ. ເຮົາມາຟາກນີ້ໄປພຸ້ນເນາະ. ກວນພີ້ຫຼາຍ ມັນໜູຂຶ້ນເບິດ. ຂີ້ເຮົາລືມລົງຫັ້ນ. ໂອ້ ໂອ້ ເອເລ່ເລີຍໂຕນີ້. ປານີ້ ຢູ່ນີ້ເນາະ ເຕັ້ນເກັ່ງ. ເດີ ເຫັນບໍ່? ປາກຳລັງອອກມາແຕ່ຫັ້ນບໍ່? ເອີ ພໍດີເລີຍ ມຶງໄປທາງນັ້ນແລ້ວ ບັດມຶງຊິມາຫາກູ ມຶງຂີ່ລົດອອກມາຫັ້ນ ເຂົ້າມານີ້ເລີຍເດີ ເຫັນບໍ່? ເອີ ເອົາກະແຈລົດກູໄປເລີຍ. ແກລົງເອົາໄວ້ໃສລະ? ຢູ່ນຳຖົງກູນະ. ເອີ ຖ້າມຶງແບບເອົາລົດມາປະໄວ້ນີ້ໄດ້ນະ. ສະບາຍນະ. ໄປສາຍລອດເປັນໄງ? ໂອ້ ມາແລ້ວພຸ້ນ. ມາແລ້ວ ມາແລ້ວ ມາແລ້ວ. ດຽວນີ້ໄດ້ບາດລະສີ່ຫ້າໂຕ ຂາຍມັນໂຕໃຫຍ່ນະເສຍ. ມັນໂຕໃຫຍ່ເລິກ. ກຸ້ງກ້ອຍແດ່ ນັ້ນເຂົາຊິເວົ້າ. ແມ່ນ ດຽວຢາກກິນກຸ້ງ. ເຮົາກໍບໍ່ໄດ້ຊວນໃຜເດ້ ເຂົາຮູ້ເຂົາກໍມາເອງ. ເອົາ ມັນໆ ໂອ້ ມີໂຕງາມເລີຍນີ້. 325 ບໍ່ຄຸ້ມຄ່າ ເອົາເຈັບໂພດ. ປານີ້ນີ້ ພວກແມ່ລູກອ່ອນຖືພານາງກຳກິນໄດ້ເບິດເດ້. ເອີ ປາຂາວ. ຄ່ອຍຕຶກໃຈເຢັນໆ. ຄັນມາແຕ່ເຊົ້ານີ້ເຕັມແລ້ວຖັງເຮົາ. ເອົາ ໃຜເອີ້ນມຶງ ໄດ້ບໍ່ດວງ? ຮະ? ຫຍັງ? ໃຜເອີ້ນມຶງ ໄດ້ບໍ່ດວງ? ບໍ່ ໄດ້ບໍ່ດວງວ່າຊັ້ນເດ. ປ້າ ພຸ້ນນະ ປາດອກງິ້ວ. ຈອບມັນອອກພື້ນກັນນະ ມັນແດດແດດແລ້ວມັນອອກ. ໂອ້ ມື້ອື່ນມັນແຕ່ເຊົ້າ ມື້ອື່ນດວງ. ແຕ່ເຊົ້າເຊີຍ. 5 ໂມງອອກມາເລີຍນະ. ມຶງຊິອອກມາແຕ່ເຮືອນ ມຶງຊິອອກມາ ມຶງໂທກູເດີ ມຶງຕື່ນໂທຫາກູເດີ. ເອີ ມຶງກໍເປີດເນັດໄວ້. ເປີດ ກູເປີດ. ເປີດເນັດໄວ້ ໃສ່ສຽງໄວ້. ໂທຫາ. ການມື້ອື່ນນີ້ມັນໄດ້ແຕ່ສອງສາມມື້ເລີຍ ບາດນັ້ນມັນໜີໝົດ ມັນເຂົ້າປ່າໝົດ. ແລ້ວເລີຍບາດນີ້ ປານີ້. ໂອ້ ອີ່ຫຼີເລີຍ. ເລີ່ມອອກມາທາງນີ້ແລ້ວ. ຈັກນາທີລະ? ເຂົາໂທມາຫາມຶງເລີຍ. ໂທມາເຮັດຫຍັງ? ຢ່າລີ ເລື່ອງແມ່ນຕິບອກ ເບິ່ງທ້າຍຖົງມັນແມ່ນຕິບອກ. ຮະ? ຕັດສາຍກ່ອນ. ນາທີລະ? 13. ທຳມາຫາມຶງຈະໄດ້ເນາະ ຄົນບັກດວງ. ຫຶ? ລືມເອົາລົງແລ້ວ ວຸ່ນວາຍໄປຢູ່ໃຫ້ຫາປາ. ເອີ ນອນໄປທົ່ວທີບແລ້ວປາຕົວ.